ສະບາຍດີເນາະ, ມື້ນີ້ເອື້ອຍຕູ້ຊິພາມາກິນອາຫານເກົາຫຼີເພິ່ນວ່າ. ເພິ່ນເຫັນຢູ່ຣີວິວຮ້ານຫຍັງ ຊື່ຫຍັງ ບອນຈອນວ່າ ຊື່ວ່າຈັ່ງໃດກໍ ພາສາເກົາຫຼີເຂົາຮ້ອງວ່າຈັ່ງໃດນີ້ ບໍ່ໄດ້ຮູ້ດອກພໍນີ້ເນາະ. ລູກຄົນຢາກ ລູກຄົນພາມາ ຢູ່ແຖວໃກ້ໆບ້ານນີ້ເນາະ ຢູ່ດົງໆເຮົານີ້. ໂອ້ ຮ້ານເພິ່ນກໍງາມເດ້ເນາະ ເຂົ້າມາເນາະ. ໂອ້ ຮ້ານເພິ່ນງາມເນາະ ຕົບແຕ່ງ. ຕັກມາສອງຄົນມື້ນີ້ ເພິ່ນວ່າບໍ່ບອກອ້າຍນິກເທື່ອຫັ້ນວ່າ. ເອົາ ກິນກ່ອນນະ ມື້ອື່ນຊິເສັງ. ມື້ນີ້ມາກິນເຕີມພະລັງກ່ອນ. ເພິ່ນຊິມາກິນຂາໄກ່ມື້ນີ້ເນາະ ຂາໄກ່ເກົາຫຼີເພິ່ນວ່າ. ຢາກກິນສູດເກົາຫຼີ ລອງເບິ່ງຊິແຊບບໍ່ນະ. ນີ້ ທາງຮ້ານເພິ່ນໄດ້ມີໂປສເຕີເດ້ນີ້ ບັນດາສາຂາຢູ່ແຕ່ລະປະເທດເນາະ. ໂອ້ ມີບາງກອກ ໄທແລນ ມີຫຍັງນີ້ ຢູ່ມຽນມາ ຢູ່ວຽງຈັນ ຢູ່ສິງກະໂປ ຢູ່ໄຕ້ຫວັນ. ໂອ້ ອັນນີ້ຢູ່ວຽງຈັນເຮົາເນາະ ເພິ່ນກໍມີສາຂາ. ອາຫານເກົາຫຼີ ດີໃຈ ເພິ່ນວ່າ ເພິ່ນມາຊີມກ່ອນ ແລ້ວຈຶ່ງໄປຣີວິວສູ່ນ້ອງຟັງ. ຢູ່ມາກໍອາຫານກໍມາຮອດແລ້ວ. ເພິ່ນເຮັດເຊັດນີ້ເນາະ ສີ່ຕອນເພິ່ນວ່າ. ຄືຊິແຊບແທ້ນະ. ເຂົ້າຖ້ວຍບັກໃຫຍ່ ກິນຄົນດຽວອີກເດ້ ບໍ່ໃຫ້ພໍ່ກິນນຳ. ວ້າວ ສະຫຼັດແຊບຫຼາຍເພິ່ນວ່າ ແຊບຫຼາຍສະຫຼັດນີ້ເພິ່ນວ່າ. ໂອເຄ ເອົາ ຊີມເບິ່ງວ່ານີ້ ຂາໄກ່ນີ້ເປັນຈັ່ງໃດ? ຂາໄກ່ບໍ່ມີດູກນີ້ ເພິ່ນວ່າຂາໄກ່ບໍ່ມີດູກ ເພິ່ນວ່າ. ກຣອບ ໂອ້ຍ ຮ້ອນໆໆໆ ເພິ່ນວ່າ ແຊບຫຼາຍເພິ່ນວ່າ ກອບດີເພິ່ນວ່າ. ປາໂທ້ ເຮັດເຂົ້າຄຳໃຫຍ່ແທ້. ວ້າວ ຄຳບັກໃຫຍ່ເລີຍ. ວ້າວ ເອົາອີກ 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 ເພິ່ນວ່າ. ກັດໃສ່ ກຣອບ ໜາ ໂອ້ ກອບ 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 ເພິ່ນວ່າ ແຊບຫຼາຍ ເພິ່ນວ່າ. ສະຫຼັດກໍແຊບ ຂາໄກ່ກໍແຊບ. ໂອ້ ແຊບຢູ່ບໍ່? ໂອ້ ໝົດກ້ຽງເລີຍເພິ່ນວ່າ. ໂອ້ຍ ຄົນຕຸ້ຍນີ້ເນາະ ແຕ່ມັນກິນແຊບ. ເອົາ ຊັ້ນກໍໄດ້ສ່ຳນີ້ແຫຼະ ກິນອີ່ມແລ້ວກໍເມືອເຊັກບິນເນາະ ເຊັກບິນກໍກັບບ້ານ. ຈ່າຍເງິນແມ່ນໃຜຈ່າຍ? ແມ່ນພໍ່ຈ່າຍຄືເກົ່າເນາະ. ໂອເຄ ຂອບໃຈຫຼາຍໆ.